ປະເທດລາວອຸດົມຮັ່ງມີ ແລະ ສວຍງາມ. ຕາມຕຳນານ, ບ່ອນໃດມີເຮືອນຮ້ານກິນເຂົ້າໜຽວດ່ຽວແຄນ, ນີ້ຄືແດນຈຳປາ. ຈະພາທ່ານຜູ້ຊົມໄປທ່ຽວຊົມແຫຼ່ງທ່ອງທ່ຽວທີ່ສຳຄັນທາງປະຫວັດສາດ, ທຳມະຊາດ ແລະ ວັດທະນະທຳ, ລວມທັງໂຮງແຮມ, ຮ້ານອາຫານທີ່ເປັນເອກະລັກສະເພາະແຕ່ເໜືອເຖິງໃຕ້ ໃນລາຍການພາທ່ຽວພາເພີນ ທີ່ອອກອາກາດທຸກວັນພະຫັດເວລາ 4 ໂມງ 45 ຫາ 5 ໂມງ 15 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3. ສະບາຍດີທ່ານຜູ້ຊົມ, ມາພົບກັບມີນາໃນລາຍການພາທ່ຽວພາເພີນ. ແລ້ວໄລຍະນີ້ຈະພາທ່ານຜູ້ຊົມໄປທ່ຽວສະຖານທີ່ທ່ອງທ່ຽວ ຊຶ່ງເປັນສະຖານທີ່ທ່ອງທ່ຽວທຳມະຊາດທີ່ສວຍສົດງົດງາມໄປດ້ວຍພູຜາປ່າດົງ ແລະ ແມ່ນ້ຳລຳເຊ, ຊຶ່ງສະຖານທີ່ທ່ອງທ່ຽວທີ່ມີນາເວົ້າເຖິງນີ້ ຈະເປັນສະຖານທີ່ທ່ອງທ່ຽວທີ່ບໍ່ໃກ້ບໍ່ໄກນະຄອນຫຼວງວຽງຈັນຂອງພວກເຮົາ, ນັ້ນກໍຄືວັງວຽງ. ໃນມື້ນີ້ຈະພາທ່ານຜູ້ຊົມໄປທ່ຽວຢູ່ທີ່ນ້ຳຊອງ, ພາທ່ານຜູ້ຊົມໄປລ່ອງເຮືອ ແລ້ວກໍຈະພາໄປລ່ອງເບິ່ງສະຖານທີ່ທຳມະຊາດ ນັ້ນກໍຄືຖ້ຳຊ້າງ ແລະ ຖ້ຳນ້ຳລອດ. ໃຫ້ທ່ານຜູ້ຊົມໄປຊົມພ້ອມໆກັນເລີຍວ່າຈະງາມພຽງໃດ. ໄປຮັບຊົມພ້ອມໆກັນເລີຍກັບທີມງານຂອງພວກເຮົາໃນໄລຍະພາທ່ຽວພາເພີນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພາທ່ຽວສຳລັບອາທິດນີ້ ຂໍພາບັນດາທ່ານມາທ່ຽວທີ່ເມືອງວັງວຽງ, ເມືອງແຫ່ງສາຍນ້ຳໄຫຼ, ປ່າໄມ້ສີຂຽວ, ທ່ອງທ່ຽວປອດໄພ, ນ້ຳໃຈປະເສີດ. ເມືອງວັງວຽງຖືໄດ້ວ່າເປັນເມືອງທ່ອງທ່ຽວແບບທຳມະຊາດ, ມີພູຜາສະຫຼັບຊັບຊ້ອນ, ປ່າໄມ້ລຽງລາຍ, ສາຍນ້ຳຊອງໄຫຼເຢັນ, ເປັນສາເຫດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຕ້ອງເດີນທາງມາພັກຜ່ອນ, ມາເປັນແບບຄອບຄົວ, ແບບໝູ່ຄະນະ ແລະ ແບບສ່ວນຕົວ. ອາທິດນີ້ພາທ່ຽວຂໍນຳພາບັນດາທ່ານມາທ່ຽວແບບລ່ອງເຮືອແຄນູ ຊົມທຳມະຊາດສອງຟາກຝັ່ງຂອງສາຍນ້ຳຊອງ ກັບທີມງານພາທ່ຽວພາເພີນ. ແຕ່ກ່ອນຈະລົງເຮືອ, ທາງໄກກໍຕ້ອງແນະນຳຄວາມປອດໄພ ແລະ ວິທີພາຍເຮືອແຄນູກັນ. ສະບາຍດີ. ຂ້ອຍຊື່ບອນ, ຂ້ອຍເປັນໄກ, ເປັນລີດເດີໄກຢູ່ທີ່ຮ້ານລັດສະໝີທ່ອງທ່ຽວ, ຈະເປັນຜູ້ຈັດການກ່ຽວກັບເຮືອກາຍັກນີ້ ຢູ່ທີ່ຮ້ານລັດສະໝີທ່ອງທ່ຽວ. ດັ່ງນັ້ນ ມື້ນີ້ພວກເຮົາຈະພາທ່ຽວຕາມນ້ຳຊອງ. ແລ້ວກ່ຽວກັບການພາຍເຮືອຂອງພວກເຮົານີ້ ຕອນນີ້ໄມ້ພາຍ ແລ້ວພວກເຮົາມີສອງ, ດັ່ງນັ້ນພວກເຮົາຈະວິທີສອນພາຍເຮືອໃຫ້ ສອນພາຍເຮືອ ແລ້ວກໍນັ່ງເຮືອ. ຕົ້ນຕອນສອນພາຍເຮືອ ກ່ຽວກັບການພາຍເຮືອ. ຄັນຖ້າພາຍເຮືອດີ ແລ້ວເຮືອເຮົາຈະໄປທ່ຽງ ແລ້ວເຮັດໃຫ້ຄວາມປອດໄພຂຶ້ນສູງ. ດັ່ງນັ້ນການພາຍເຮືອຈຶ່ງເປັນສິ່ງທີ່ສຳຄັນ, ສິ່ງສຳຄັນຫຼາຍກວ່າທີ່ເຮົາຈະບັງຄັບເຮືອ, ເພາະເຮົາຈະໃຊ້ໄມ້ພາຍນີ້. ນັ້ນໝົດທຸກຄົນເຫັນບໍ່ ກ່ຽວກັບການຈັບໄມ້ພາຍ? ເວົ້າເຖິງການຈັບໄມ້ພາຍນີ້ເນາະ, ໃຫ້ເບື້ອງຂວາຂອງພວກເຮົານີ້ ແລ້ວພວກເຮົາອາໄສເອົາຂໍ້ມືຂອງພວກເຮົານີ້, ຂໍ້ມືຂອງເຮົານີ້ຈັບໃສ່ກັບຕຸ່ມໂຕນີ້. ພວກເຮົາຈະມີຕຸ່ມໂຕນີ້ເປັນຕຸ່ມໃຫຍ່, ເຫັນບໍ່ທຸກຄົນ? ແລ້ວພວກເຮົາອາໄສຕຸ່ມທີ່ເປັນຕຸ່ມໃຫຍ່ ແລ້ວເຮົາເອົານິ້ວມືຂອງເຮົານີ້ ເປັນຂໍ້ມືຂອງພວກເຮົາແທ້ໆນີ້ ແປະໃສ່ບ່ອນນີ້. ຍ້ອນວ່າຄັນຖ້າພວກເຮົາຈັບບໍ່ຖືກກັບຕຸ່ມໂຕນີ້ນະ ຈະເຮັດເຮົາຈັບໄປທາງນອກ ແລ້ວເຮັດເຮົາເວລາເຮົາພາຍເຮືອ ໄມ້ພາຍຂອງພວກເຮົານີ້ຈະບໍ່ຖືກ. ຕົວຢ່າງຄືວ່າ ດຽວນີ້ເຮົາຈັບຖືກແນວນີ້ ເວລາເຮົາພາຍເຮືອ ແລ້ວເຮົາພາຍເຮືອ ພາຍໄປ ພາຍແນວນີ້ ແລ້ວເຮັດໃຫ້ ການພາຍເຮືອຂອງເຮົາຖືກນ້ຳ, ໃບພາຍນີ້ຖືກນ້ຳ. ກໍລະນີເຮົາຈັບບໍ່ຖືກ ມັນຈະປຶດປັດປຶດປັດໄປທາງໄມ້ເນາະ, ການພາຍເຮືອພວກເຮົາຈະບໍ່ໄດ້ຜົນ. ຮູ້ຂັ້ນຕອນກັນໄປແລ້ວ, ຕອນນີ້ທີມງານກໍຂໍບາຍທ່ານຜູ້ຊົມ ເພື່ອລົງເຮືອ ແລະ ລ່ອງຕາມສາຍນ້ຳຊອງທີ່ໃສເຢັນ, ມາຊົມພາບທຳມະຊາດ ແລະ ການລົງເຮືອຂອງທີມງານຂອງພວກເຮົາກັນເລີຍ. ທ່ານຜູ້ຊົມ, ທ່ານຄົງຕື່ນຕາຕື່ນໃຈກັບພາບບັນຍາກາດຕາມສາຍນ້ຳຊອງ. ສາຍນ້ຳສາຍນີ້ປຽບເໝືອນສາຍເລືອດຂອງຊາວເມືອງແຫ່ງນີ້ ແລະ ຍັງຄົງຮັກສາຄວາມສວຍງາມແບບທຳມະຊາດໄວ້ຢ່າງສົມບູນ. ນອກຈາກທຳມະຊາດອັນຂຽວຊະອຸ່ມແລ້ວ, ຫົວໜ້າໄກ້ຂອງພວກເຮົາມື້ນີ້ ທຳໜ້າທີ່ເປັນໄກ້ພາທີມງານພາທ່ຽວມາຊົມຖ້ຳຊ້າງ, ເຊິ່ງຖ້ຳແຫ່ງນີ້ມີປະຫວັດການເປັນມາຢ່າງຍາວນານ. ເອົາລະ, ຕອນນີ້ທ່ານຜູ້ຊົມມາຊອກເບິ່ງວ່າໃຜຈະເຫັນພາບຊ້າງຈາກທຳມະຊາດສ້າງໄວ້. Alright, smile again, everyone. And this cave we call Elephant Cave for this cave. And why we call Elephant Cave here? Here. Cave here. So, okay, everyone, you try to look around here. You see natural elephant first. Okay, everyone, you have to look around. Who will see natural elephant cave? Yeah. Okay, everyone have good luck. And this elephant here. ເຫັນກັນແລ້ວຫຼືຍັງທ່ານຜູ້ຊົມ ພາບຊ້າງທີ່ຕິດຢູ່ຝາຜະໜັງຫີນ? ທ່ານໃດຍັງບໍ່ທັນໄດ້ເຫັນເທື່ອ ກໍມາທ່ຽວກັນເລີຍທີ່ເມືອງວັງວຽງ. ຊົມຖ້ຳຊ້າງກັນໄປແລ້ວ, ເພື່ອເອົາໃຈທ່ານຜູ້ຊົມ ທາງທີມງານພາທ່ຽວ ຂໍແນະນຳອີກສະຖານທີ່ທ່ອງທ່ຽວແຫ່ງໜຶ່ງ ທີ່ລຽບສາຍນ້ຳຊອງແຫ່ງນີ້ ນັ້ນກໍຄືຖ້ຳນ້ຳ. ພຽງແຕ່ທ່ານລ່ອງແພມາໜ້ອຍດຽວກໍຈະເຖິງກັນແລ້ວ. ຖ້ຳນ້ຳກໍຈັດເປັນອີກຖ້ຳໜຶ່ງທີ່ຈັດຢູ່ໃນໂປຣແກຣມຂອງນັກທ່ອງທ່ຽວ ທີ່ມັກທ່ອງທ່ຽວແບບທ້າທາຍ ຄືການຂີ່ເຮືອແຄນູ, ຂີ່ເຮືອກາຍັກ. ທີມງານບໍ່ສາມາດຖ່າຍພາບໃນຮູຖ້ຳມາຝາກ, ແຕ່ທາງໃນນ້ຳໃສໄຫຼເຢັນ ແລະ ໄຫຼອອກຈາກຮູຖ້ຳ ເປັນບ່ອນອາບນ້ຳ ແລະ ພັກຜ່ອນຂອງນັກທ່ອງທ່ຽວ ທັງຊາວລາວ ແລະ ຕ່າງຊາດ. ຖ້ຳນ້ຳແຫ່ງນີ້ບໍ່ມີມື້ເຫືອດແຫ້ງ ເໝືອນກັບນ້ຳໃຈຂອງຊາວເມືອງ ເມືອງວັງວຽງ. ເຈົ້າ ທ່ານຜູ້ຊົມ, ນັ້ນກໍຄືພາທ່ານຜູ້ຊົມໄປທ່ຽວຢູ່ທີ່ນ້ຳຊອງມາແລ້ວເນາະ, ເປັນສະຖານທີ່ທ່ອງທ່ຽວທີ່ສວຍສົດງົດງາມແຫ່ງໜຶ່ງໃນປະເທດລາວຂອງພວກເຮົາ. ແລ້ວກໍຢາກຝາກເຖິງນັກທ່ອງທ່ຽວທີ່ວ່າໄປລ່ອງເຮືອແພເນາະ ຫຼືວ່າໄປລ່ອງກົງເບງຫຼາຍໆຢ່າງທີ່ວ່າມັກລ່ອງກັນນັ້ນນະເນາະ. ແລ້ວກໍຢາກຝາກເຖິງວ່າຜູ້ໃດທີ່ວ່າໄປ ບາງທ່ານແມ່ນລອຍນ້ຳບໍ່ເປັນ ກໍຢາກໃຫ້ເຊຟຕົວເອງ ຫຼືວ່າໃຫ້ຟັງຕາມຄຳແນະນຳຂອງໄກແນະນຳ ຫຼືວ່າໃຫ້ໃສ່ເສື້ອຊູຊີບ. ໃນໄລຍະນີ້ກໍເປັນໄລຍະພາທ່ານຜູ້ຊົມໄປທ່ຽວ ແລ້ວເຮົາຈະພາທ່ານຜູ້ຊົມໄປພັກເບິ່ງສິ່ງທີ່ໜ້າສົນໃຈກັນກ່ອນ ແລ້ວກັບເຂົ້າມາພົບກັບມີນາໃນໄລຍະທີສອງ ນັ້ນກໍຄືຂອງແຊບບ້ານເຮົາ. ແດນສະຫວັນຊັ້ນດາວະດິນຕາມຈິນຕະນາການ, ຈຳປາຫອມຫວນສົດຊື່ນ, ນວນນາງເທບທັງສີ່ງົດງາມ, ນາງໜຶ່ງຊົມດວງດອກ ທັງເກັບກອບໃສ່ຜ້າຂັນ. ຈຳປາອວຍພອນຈາກແດນເທບ ລົງສູ່ແດນມະນຸດ. ຈຳປາກາຍເປັນຄຳ ຫວ່ານໃຫ້ໃສແທ້ຄຸນຄ່າເຮືອງ. ຊຸດຄຳປະດັບດອກຈຳປາຄຳ ແມ່ນຄຸນຄ່າຄວາມງາມ ມົນອວຍພອນຈາກເທບທິດາ. ມີທີ່ຮ້ານຄຳພູວົງ ຕັ້ງຢູ່ຕະຫຼາດເຊົ້າ ມອ ຊັ້ນ 2 ສາຂາ 3 ຕະຫຼາດວັງທອງໃນພລາຊາ. ຮ້ານຄຳພູວົງ, ຄຳມີຄຸນນະພາບ, ບໍລິການທີ່ມາຈາກໃຈ. ໂຮງແຮມທະວີໂຊກ ຍິນດີຕ້ອນຮັບທ່ານເຂົ້າສູ່ສະຖານທີ່ພັກຜ່ອນທີ່ສວຍງາມ, ສະຖານທີ່ກວ້າງຂວາງ, ເໝາະສົມສຳລັບຈັດກິດຈະກຳ ພາຍໃຕ້ບັນຍາກາດທີ່ເປັນທຳມະຊາດອັນສວຍສົດງົດງາມ. ມີຮ້ານອາຫານໄວ້ບໍລິການທ່ານແບບສະບາຍໆ. ມີຫ້ອງນອນໃຫ້ທ່ານເລືອກຫຼາຍລະດັບ, ບໍ່ວ່າຈະເປັນຫ້ອງຕຽງຄູ່, ຫ້ອງຕຽງດ່ຽວ, ຫ້ອງສູດ. ພິເສດ, ມີເຮືອນພັກເປັນຫຼັງ VIP ສຳລັບຄອບຄົວ. ພາຍໃນມີສິ່ງອຳນວຍຄວາມສະດວກຄົບຊຸດ. ມີຫໍປະຊຸມສຳລັບຈັດງານປະຊຸມ, ສຳມະນາຕ່າງໆ ໄດ້ຫຼາຍຂະໜາດ. ນອກຈາກນັ້ນ, ຍັງສາມາດຈັດງານລ້ຽງ, ງານດອງ ຫຼື ງານສັງສັນຕ່າງໆໄດ້. ເໝາະສຳລັບຈັດກິດຈະກຳຕ່າງໆ. ໂຮງແຮມທະວີໂຊກ ສາມາດຮັບຮອງແຂກຈຳນວນຫຼາຍເຖິງ 180 ຄົນຂຶ້ນໄປ. ທາງໂຮງແຮມຍັງມີໜ່ວຍບໍລິການນຳທ່ຽວ, ມີລົດນຳທ່ຽວຕິດແອເຢັນສະບາຍໄວ້ບໍລິການທ່ານ. ມີລະບົບຮັກສາຄວາມປອດໄພ 24 ຊົ່ວໂມງ, ມີອິນເຕີເນັດ ໄຟວາຍຟຣີ. ໂທລະສັບ 021 771 612, 023 511 722, 020 5550 8597, 2222 1000, ແຟັກ 021 770 997, 023 5 ເຈົ້າ ທ່ານຜູ້ຊົມ, ຕອນນີ້ກັບເຂົ້າມາພົບກັບ ມີນາໃນໄລຍະທີສອງຂອງລາຍການ, ນັ້ນກໍຄືໄລຍະຂອງແຊບບ້ານເຮົາ. ຕອນນີ້ມີນາເອງກໍໄດ້ຢູ່ກັບເຈົ້າຂອງຮ້ານກັບເຂົ້າລາວ. ດຽວເຮົາມາເຮັດຄວາມຮູ້ຈັກກັບເພິ່ນກັນເລີຍເນາະ. ຕອນນີ້ຢູ່ກັບພິທີກອນມື້ນີ້, ໂດຍເຮົາມາສະບາຍດີກັບອ້າຍແຂກ. ສະບາຍດີ. ສະບາຍດີ. ໂດຍໃນມື້ນີ້ເຮົາມາຮູ້ຈັກກັບອ້າຍແຂກ ຊຶ່ງເພິ່ນເປັນເຈົ້າຂອງຮ້ານກັບເຂົ້າລາວ. ໃນມື້ນີ້ເຮົາຈະມາຖາມອ້າຍແຂກກັນເລີຍວ່າ ຢາກຮູ້ວ່າທີ່ໄປທີ່ມາຂອງຮ້ານກັບເຂົ້າລາວນີ້ ມັນມີຄວາມເປັນໄປເປັນມາແນວໃດອ້າຍແຂກ? ເນາະ ທີ່ມາຂອງຮ້ານກັບເຂົ້າລາວເຮົານີ້ ໃນນາມຂອງຂ້າພະເຈົ້າກໍເປັນຄົນລາວຄົນໜຶ່ງ ແລ້ວກໍອີກອັນໜຶ່ງກໍພວກເຮົາກໍຮູ້ຂ່າວແລ້ວວ່າ ທາງປະເທດລາວເຮົາຈະກຽມເຂົ້າຢູ່ສູ່ປະຊາຄົມອາຊຽນໃນ 2015 ນີ້ ພວກເຮົາຈຶ່ງເລັງເຫັນໄດ້ວ່າການບໍລິການນີ້ເປັນປັດໄຈໜຶ່ງທີ່ສຳຄັນ ເພື່ອເປັນການຕ້ອນຮັບແຂກບ້ານແຂກເມືອງ. ເຈົ້າ. ສຳລັບອາຫານລາວເຮົານີ້ ກໍເປັນອາຫານໜຶ່ງທີ່ແມ່ນອາຫານທີ່ແຊບໃນໂລກແຫຼະ ແລ້ວກໍເປັນອາຫານທີ່ເຮັດຍາກທີ່ສຸດເນາະ. ເຈົ້າ. ຖ້າຜູ້ໃດມາກິນອາຫານລາວກໍຕ້ອງແມ່ນວ່າໄດ້ທຳໃຈໜ້ອຍໜຶ່ງ ເພາະມັນໄດ້ໃຊ້ເວລາ ຕ້ອງໃຊ້ເວລາ ໃຊ້ເວລາເຮັດອາຫານລາວນີ້ ເພາະວ່າເປັນພິຖີພິຖັນ ອາຫານລາວເຮົາບໍ່ຄືອາຫານຂອງປະເທດອື່ນ. ເຈົ້າ. ເນາະ ຖືວ່າເປັນອາຫານທີ່ວ່າພິຖີພິຖັນ. ແລ້ວມື້ນີ້ອາຫານລາວທີ່ວ່າຢູ່ໜ້າໂຕະນີ້ຖືວ່າຫຼາກຫຼາຍອີ່ຫຼີເລີຍ ວ່າມີອ້າຍແຂກນີ້ມີເມນູຫຼາກຫຼາຍທີ່ຈະມາແນະນຳ. ແຕ່ວ່າມື້ກີ້ນີ້ຕອນກ່ອນເຂົ້າມາໄດ້ເຫັນທາງພະນັກງານເຮົາກະຍິ້ມແຍ້ມແຈ່ມໃສ. ພະນັກງານ ຢາກຖາມວ່າທາງພະນັກງານຂອງພວກເຮົານີ້ມີຫຼາຍປານໃດອ້າຍແຂກ? ເນາະ ສຳລັບພະນັກງານຂອງເຮົາ ທັງແມ່ຄົວ ທັງຜູ້ເສີບ ທັງຜູ້ຮັບຕ້ອນນີ້ ເຈົ້າ. ກໍຢູ່ໃນຄາບໜຶ່ງນະ ຊິປະມານຢູ່ເກືອບ 30 ຄົນ. ໂອ້ ຄືແບບວ່າຄາບໜຶ່ງສະແດງວ່າຕ້ອງມີແບບພາກເຊົ້າ ພາກບ່າຍ ພາກຄ່ຳ ແມ່ນບໍ່? ແມ່ນລະ. ແລ້ວຮ້ານຂອງເຮົານີ້ເປີດຕັ້ງແຕ່ຈັກໂມງຫາຈັກໂມງອ້າຍແຂກ? ຮ້ານຂອງເຮົາຊິເປີດບໍລິການແຕ່ເວລາ 10 ໂມງເຊົ້າເຖິງ 10 ໂມງແລງ. 10 ໂມງເຊົ້າ 10 ໂມງແລງ ສະແດງວ່າສະດວກໃນການກິນອາຫານເຊົ້າ ອາຫານທ່ຽງ ອາຫານຄ່ຳ. ເຈົ້າ. ຖືວ່າສະດວກເນາະໂຕນີ້. ເຈົ້າ. ເຈົ້າ ອ້າຍແຂກ ແລ້ວເມນູທາງຮ້ານເຮົາທັງໝົດເນາະ ທັງໝົດໃນຮ້ານເລີຍ ມີຈັກເມນູ? ເມນູທາງຮ້ານເຮົາທັງໝົດນີ້ເກືອບປະມານຢູ່ 100 ກວ່າປາກເມນູ. 100 ກວ່າເມນູ. ແລ້ວອາຫານຈະເປັນທັງອາຫານຕາມສັ່ງ ອາຫານຕາມເມນູ. ແມ່ນລະ. ອາຫານຕາມລະດູການຈັ່ງຊີ້. ແມ່ນລະ. ແມ່ນບໍ່? ອໍ ເຈົ້າ. ໂດຍມື້ກີ້ເຮົາກໍມາຮູ້ເລື່ອງວ່າອາຫານເພິ່ນມີ 100 ກວ່າເມນູກັນແລ້ວ. ດຽວເຮົາມາເຮັດຄວາມຮູ້ຈັກກັບອາຫານແຕ່ລະເມນູທີ່ອ້າຍແຂກເອົາມາແນະນຳໃຫ້ທ່ານຜູ້ຊົມຢູ່ທາງບ້ານໄດ້ຮູ້ຈັກນຳກັນໃນມື້ນີ້ກັນກ່ອນ. ເລີ່ມຈາກເມນູທຳອິດ ອ້າຍແຂກ ເປັນເມນູຫຍັງໂຕນີ້? ເປັນຊຸບໜໍ່ໄມ້. ແມ່ນໝົກໜໍ່ໄມ້ເນາະ ຊຸບໜໍ່ໄມ້. ເປັນໝົກ ເປັນຊຸບໜໍ່ໄມ້ໂຕນີ້. ເຈົ້າ. ໜໍ່ໄມ້ແມ່ນເປັນໜໍ່ໄມ້ ເຮົາຄິດວ່າໃນອີກປະມານເດືອນໜ້ານີ້ ເຮົາຍັງຊິໄດ້ກິນແບບສົດໆ ໜໍ່ໄມ້ຊິເປັນໜໍ່ໄມ້ທີ່ຈາກປ່າມາແທ້ໆ. ອໍ ຈາກປ່າ ໜໍ່ໄມ້ຕາມລະດູການເນາະ. ເຈົ້າ. ອັນນີ້ເຮົາຍັງຊອກໜໍ່ໄມ້ທີ່ຍັງຊອກຍາກ ໄປຕະຫຼາດບາງມື້ເຮົາກໍໄດ້ຫຼາຍ ບາງມື້ເຮົາກໍໄດ້ໜ້ອຍ. ຊ່ວງນີ້ກໍຖືວ່າໜໍ່ໄມ້ ຖ້າວ່າເປັນລະດູການຂອງໜໍ່ໄມ້ ກໍຈະເປັນໜໍ່ໄມ້ທີ່ວ່າມັນຍັງຢູ່ໃນດິນຢູ່ ມັນຈະຍັງບໍ່ແມ່ນໜໍ່ໄມ້ທີ່ ຖ້າວ່າເອົາມາເຮັດຊຸບແທ້ໆເນາະ ອ້າຍແຂກເນາະ ຕ້ອງເປັນໜໍ່ໄມ້ທີ່ວ່າມັນສູງເນາະ ອ້າຍແຂກເນາະ ມັນສູງແລ້ວ ແລ້ວຈຶ່ງເອົາມາໝົກ ເອົາມາເຜົາ. ຖືວ່າຈະເປັນເລື່ອງລາຍລະອຽດໜ້ອຍໜຶ່ງເນາະ ສຳລັບຊຸບໜໍ່ໄມ້. ເຈົ້າ. ເຈົ້າ ຖືວ່າເມນູນີ້ຂໍອະນຸຍາດລອງຊິມກັນກ່ອນເນາະ ອ້າຍແຂກເນາະ ວ່າເມນູນີ້ຈະມີລົດຊາດແບບໃດ ວ່າຂຶ້ນກັບທາງຜູ້ຊົມຢູ່ທາງບ້ານເນາະ ວ່າຈະມັກລົດຊາດຂອງຊຸບໜໍ່ໄມ້. ສຳລັບລົດຊາດນີ້ ພວກເຮົາສາມາດປັບໃຫ້ໄດ້ວ່າລູກຄ້າມັກເຜັດບໍ່ ມັກເຄັມ ມັກຫວານ ມັກສົ້ມ ພວກເຮົາສາມາດເຮັດຕາມລູກຄ້າສັ່ງໄດ້ຄັບ ເມນູຂອງເຮົາ. ຖືວ່າໜໍ່ໄມ້ນີ້ ຊຸບໜໍ່ໄມ້ນີ້ ຮູ້ສຶກວ່າມັນຈະມີກິ່ນຂອງການເຜົາ ການເຜົາໜໍ່ ຮູ້ສຶກວ່າຈະມີກິ່ນຂອງການເຜົາ ແລະ ລົດຊາດກໍຈະເປັນລົດຊາດທີ່ແຊບ ນຸ້ມ ມີກິ່ນປາແດກໜ້ອຍໜຶ່ງ. ເຈົ້າ. ຕົວນີ້ກໍມີໝາກງາໂຮຍ ຖືວ່າລົດຊາດຖືວ່າແຊບ. ແລ້ວອ້າຍແຂກເພິ່ນກໍບອກໄວ້ແລ້ວວ່າ ມັກສົ້ມ ມັກຫວານ ມັກເຄັມ ມັກເຜັດ ຈັ່ງໃດກໍສັ່ງເພີ່ມເນາະ ຕົວນີ້. ສັ່ງເພີ່ມໄດ້. ຖືວ່າເມນູນີ້ກໍແຊບນະ ຍົກໂປ້ໃຫ້ເລີຍ. ແລ້ວເມນູຕໍ່ໄປເດ ອ້າຍແຂກ ຈະເປັນເມນູ ໝົກປາເນາະ ໝົກປານ້ຳຂອງບ້ານເຮົານີ້. ຕົວນີ້ຈະເປັນເມນູໝົກປານ້ຳຂອງເນາະ. ແມ່ນລະ. ເມນູນີ້ ລູກຄ້າເຂົ້າມາສ່ວນຫຼາຍຈະແມ່ນຖາມຫາໂລດວ່າ ຮ້ານເຮົາມີປານ້ຳຂອງບໍ່? ພວກເຮົາແມ່ນປານ້ຳຂອງໄດ້ມາຈາກທຳມະຊາດຢູ່ບ້ານເຮົານີ້ແຫຼະ. ແຕ່ລະມື້ຈະມີຊາວປະມົງຢູ່ລຽບຕາມແມ່ນ້ຳຂອງນີ້ ຊິມາສົ່ງພວກເຮົາປະຈຳເນາະ. ເນື້ອປານ້ຳຂອງນີ້ຖືວ່າເປັນເນື້ອແບບຜຸໆ ເປັນເນື້ອຜຸໆ ເນື້ອນິ້ມໆ ອ່ອນໆ ແລະ ຈະເປັນກິ່ນຫອມພວກຫົວສີໄຄ ເຄື່ອງເທດ ທີ່ຢູ່ໃນໝົກປາ ຫຼືວ່າເປັນໝົກປາແບບລາວໆ ທ່ານຜູ້ຊົມ. ເຮົາໃຊ້ແບບສະໝຸນໄພລາວເຮົາ. ເຈົ້າ ຈະເປັນເມນູທີສາມ ຈະເປັນເມນູ ລາບເນາະ. ລາບ ເປັນລາບ ຕົວນີ້ເປັນລາບຫຍັງ? ເປັນລາບເປັດ ລາບຫຍັງ? ລາບເປັດ ລາບເປັດເນາະ. ອໍ ເປັນລາບເປັດເນາະຕົວນີ້. ເພາະວ່າເຮົາຄິດວ່າອາຫານລາບນີ້ ທຸກຄົນເຮົາຖ້າໄດ້ກິນລາບ ຄຳບູຮານເວົ້າ ຈະມີໂຊກມີລາບ ມີໂຊກມີລາບ. ບໍ່ວ່າເຮືອນບຸນ ເຮືອນສິນ ເຮືອນດອງ ຕ້ອງມີລາບໃຫ້ເນາະ. ອັນນີ້ກໍແມ່ນຄົນລາວ ມັນຜູກພັນກັບຊີວິດຂອງຄົນລາວມາແຕ່ໃດໆແລ້ວເນາະ ເວົ້າລາບ. ລົດຊາດລາບນີ້ຮູ້ສຶກວ່າຈະເປັນລົດຊາດແບບເນື້ອຂອງເປັດກໍຈະປະມານສັກປະມານ 5 ເດືອນ 4 ເດືອນ 5 ເດືອນ ເປັນເນື້ອ ນັ້ນແຫຼະ ພວກເຮົາຈະເລືອກເປັດອາຍຸບໍ່ແກ່ຫຼາຍເນາະ. ເປັນເນື້ອນຸ້ມໆ ແລ້ວກໍຫອມ ແບບຫອມໃນການນະ ທີ່ວ່າເພິ່ນຂົ້ວຊີ້ນ. ຂົ້ວຊີ້ນ ແລ້ວກໍສຳຄັນແມ່ນເຂົ້າຂົ້ວ ເຮົາຂົ້ວໃໝ່ໆເນາະ. ການເຮັດລາບຢາກໃຫ້ມີກິ່ນຫອມ ມັນຕ້ອງແມ່ນຂຶ້ນນຳເຂົ້າຂົ້ວເນາະ. ຖ້າເຮົາຂົ້ວໃໝ່ມັນຈະຫອມ. ເຈົ້າ ຖືວ່າລົດຊາດຂອງລາບເປັດນີ້ກໍຂຶ້ນກັບທ່ານຜູ້ຊົມທີ່ຢູ່ທາງບ້ານວ່າ ຂໍເຜັດໜ້ອຍໜຶ່ງ ຂໍສົ້ມຫວານບໍ່ ສົ້ມນົວຈັ່ງຊີ້ກໍແລ້ວ ຖືວ່າສາມາດສັ່ງໄດ້. ຕົວນີ້ບໍ່ມັກເຜັດກໍສັ່ງໄດ້ ຖືວ່າເປັນອາຫານທີ່ແຊບ. ເມນູຕໍ່ໄປຈະເປັນເມນູ ອັນນີ້ແມ່ນຊົ່ວໄກ່ ຕົ້ມຊົ່ວໄກ່ ຊົ່ວໄກ່ເນາະ. ຂໍອະນຸຍາດຄົນກ່ອນບາດນີ້ ເວົ້າເລື່ອງຊົ່ວມານີ້ແລ້ວ. ຊົ່ວໄກ່ນີ້ກໍຈະເປັນໄກ່ປະເພດຄືເບິ່ງ ຄືຈະເປັນ ໄກ່ລາດບ້ານເຮົາເນາະ ໄກ່ລາດທຳມະຊາດບ້ານເຮົາຫັ້ນລະ. ຈະເປັນໄກ່ລາດບ້ານເຮົາ. ຕົວນີ້ຖືວ່າມາຮ້ານນີ້ນີ້ບໍ່ຕ້ອງຢ້ານວ່າຈະເປັນໄກ່ພັນໄກ່ຫຍັງ. ແມ່ນລະ. ທຸກເມນູຈະເປັນເມນູແບບລາວໆ ເປັນໄກ່ລາດ. ເພາະພວກເຮົາກໍເນັ້ນວ່າ ທຸກຄົນເຂົ້າມາກິນ ເຮົາກໍເນັ້ນອາຫານທີ່ມີລົດຊາດ ແລ້ວກໍມີຄຸນນະພາບທາງດ້ານໂພຊະນາການ ເຮັດໃຫ້ກິນແລ້ວໃຫ້ຄິດຮອດຮ້ານໄດ້ຕະຫຼອດ. ເຈົ້າເນາະ ຖືວ່າເມນູນີ້ຈະເປັນເມນູຊົ່ວໄກ່ລາດນັ້ນເອງ. ເມນູຕໍ່ໄປຈະເປັນເມນູຂອງ ອັນນີ້ເມນູນີ້ແມ່ນຕົ້ນຕຳລັບຂອງຄົນລາວເຮົາແຫຼະ ແມ່ນແກງໜໍ່ໄມ້ຕາມລະດູການແຫຼະ. ແກງໜໍ່ໄມ້ຕຳບັກຫຸ່ງ ຊີ້ ແກງໜໍ່ໄມ້ຕຳບັກຫຸ່ງ. ກິນເຂົ້າສວຍຮ້ອນໆ. ເຈົ້າ. ເນາະ ຕອນນີ້ກໍຖືວ່າຈະເປັນເມນູນີ້ ຈະເປັນເມນູແບບລາວໆ ຈະເປັນອາຫານບ້ານເຮົາ. ແລ້ວການບໍລິການເດ ອ້າຍແຂກ ໃນແຕ່ລະມື້ທີ່ວ່າ ບໍ່ວ່າຈະເປັນຕອນເຊົ້າຕອນສວຍ ລູກຄ້າທີ່ວ່າເຂົ້າມາ ເວົ້າເລື່ອງການບໍລິການລູກຄ້າ ຕອນນີ້ແບບເປັນແນວໃດ ເນາະ? ສຳລັບການບໍລິການລູກຄ້າເຮົາຊຸມື້ນີ້ ຖືວ່າພວກເຮົາແມ່ນໄດ້ຮັບຄວາມນິຍົມຫຼາຍທີ່ສຸດ ສະເພາະແມ່ນພະນັກງານ ເຈົ້າ. ພວກເຮົານີ້ແຫຼະ. ເຈົ້າ. ເພາະໃນຮ້ານພວກເຮົາກໍເນັ້ນອາຫານສຳລັບຄາບທ່ຽງໃຫ້ບັນດາພະນັກງານ ທີ່ໃນລາຄາກໍເໝາະສົມ. ເໝາະສົມ. ເຈົ້າ ບໍ່ໃຫ້ສູງ ບໍ່ໃຫ້ແພງເກີນໄປ ເພາະເຮົາເປັນການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງພະນັກງານກັບພໍ່ຄ້າຊາວຂາຍ. ພໍ່ຄ້າຊາວຂາຍ ເປັນການຊ່ວຍເຫຼືອເຊິ່ງກັນແລະກັນໃນ ເຈົ້າ ມຸມມອງນີ້ເນາະ. ອີກຢ່າງ ຮ້ານຂອງພວກເຮົານີ້ກໍບໍ່ໄດ້ເປີດ ເວົ້າງ່າຍໆຄືຫາກໍເປີດເນາະ ຊື່ຮ້ານກັບເຂົ້າລາວນີ້ຫາກໍເປີດ ເຫັນໄດ້ຍິນມາເນາະ ໄດ້ເດືອນປາຍໜ້ອຍໜຶ່ງ ເດືອນປາຍໜ້ອຍໜຶ່ງ. ເດືອນປາຍໜ້ອຍໜຶ່ງ. ແລ້ວທາງຮ້ານເພິ່ນກໍຍັງມີຫຼາກຫຼາຍເມນູທີ່ວ່າພ້ອມທີ່ຈະບໍລິການໃຫ້ແກ່ທ່ານຜູ້ຊົມທີ່ຢູ່ທາງບ້ານ. ໄດ້ຍິນວ່າມີອີກໜຶ່ງທຸລະກິດ ກໍຄືເປັນຮ້ານອາຫານເຊັ່ນດຽວກັນ ເປັນຊາບູບໍ່ອ້າຍ? ແມ່ນລະ ສະບາຍດີຊາບູຊາບູ. ເຈົ້າ. ເຊິ່ງເປັນຮ້ານອາຫານແລກຂອງພວກເຮົາ. ເປັນຮ້ານແລກ. ເຈົ້າ ເຊິ່ງຕັ້ງຢູ່ບ້ານສີຫອມ. ເຈົ້າ ແລ້ວໂຕນີ້ ໂຕນັ້ນຄືເປັນສາຂາທຳອິດແລ້ວ ໂຕນີ້ຈະເປັນຮ້ານທີສອງ ເຊິ່ງຈະບໍ່ແມ່ນເປັນສາຂາຂອງຊາບູ ຈະເປັນຮ້ານໃໝ່ເລີຍ ຊື່ວ່າຮ້ານກັບເຂົ້າລາວ. ແລ້ວທ່ານຜູ້ຊົມຢູ່ທາງບ້ານທີ່ວ່າກາຍໄປກາຍມາ ຫຼືວ່າຢາກເບິ່ງ ຢາກມາຊິມອາຫານຢູ່ທາງຮ້ານນີ້ ເຮົາຊິໄປຈັ່ງໃດມາຈັ່ງໃດ ອັນນີ້ແຂກ? ເນາະ ຮ້ານຂອງພວກເຮົາແມ່ນຕັ້ງຢູ່ບ້ານຂຸນຕາທົ່ງ ຖະໜົນຫຼວງພະບາງ ໃນເມື່ອກ່ອນ ປັດຈຸບັນນີ້ເພິ່ນຮຽກວ່າຖະໜົນສຸພັນນະວົງ. ເພິ່ນຮ້ອງວ່າຖະໜົນສຸພັນນະວົງ. ເຈົ້າ ໂຕນີ້ ແລະ ອີກຢ່າງແນມທາງຂ້າງເນາະ ໄປເຫັນບ່ອນຫຼິ້ນເດັກນ້ອຍ ຖືວ່າຜູ້ປົກຄອງທີ່ວ່າມີເດັກນ້ອຍ ມີລູກມີຫຼານມານຳນີ້ ບໍ່ຕ້ອງຢ້ານໃນເລື່ອງວ່າມາແລ້ວລູກຫຼານຊິວົນຊິແຊວ ຊິບໍ່ມີເວລາໃນການກິນອາຫານ ຖືວ່າມີບ່ອນໃຫ້ເດັກນ້ອຍຫຼິ້ນ ມີເອື້ອຍລ້ຽງ ມີຫຍັງເບິ່ງໃຫ້ອີກ. ແມ່ນລະ ສະເພາະເຮົາເຮັດສວນຫຍ່ອມນ້ອຍໆໄວ້ ກໍເພື່ອວ່າຄອບຄົວພາລູກນ້ອຍມາ ໂດຍພໍ່ແມ່ນັ່ງກິນເຂົ້າລົມກັນສະບາຍ ແຕ່ລູກປະໄປຫຼິ້ນຢູ່ໃນສວນຫຼິ້ນຂອງເຮົາ. ຖ້າມີລູກນ້ອຍແທ້ ພວກເຮົາກໍມີແມ່ລ້ຽງໃຫ້ເບິ່ງໃຫ້ກໍໄດ້. ຖືວ່າໄດ້ທຸກບໍລິການກັນເລີຍ. ແລ້ວທາງຂ້າງເນາະ ຕອນກ່ອນເຂົ້າມາຈະມີຮ້ານຄອຟຟີ ເປັນຄອຟຟີ ເປັນກະແລັມ ເປັນຫຍັງ ໂຕທາງດ້ານຂ້າງໂຕນັ້ນ. ເນາະ ທາງດ້ານຂ້າງຂອງໂຊນນັ້ນ ເຮົາໃຫ້ເປັນຮ້ານກາເຟ ແລ້ວກະບັນດາຂອງຫວານ ຊິເປັນກະແລັມ ຊິເປັນນ້ຳປັ່ນ ຊິເປັນນ້ຳຫວານ ພວກເຮົາກໍມີບໍລິການເນາະ. ອັນນີ້ກໍມີສອງສາຂາ, ສາຂາໜຶ່ງພວກເຮົາຕັ້ງຢູ່ແຄມຂອງເນາະ. ສາຂາໜຶ່ງ ຊື່ສາຂາຢູ່ແຄມຂອງ ສະບາຍດີກາເຟເນາະ. ສະບາຍດີກາເຟ ຊຶ່ງເປັນສາຂາທີໜຶ່ງ ແລ້ວໂຕນີ້ຈະເປັນສາຂາທີສອງ. ເຈົ້າ. ເຈົ້າ ຖືວ່າມາຮ້ານອ້າຍແຂກນີ້ຖືວ່າຄົບວົງຈອນກັນເລີຍ ບໍ່ວ່າຈະເປັນ ຕາມທີ່ສັງເກດ ບໍ່ວ່າຈະເປັນໄວລຸ້ນ ກຸ່ມນັກຮຽນນັກສຶກສາ ແມ່ນລະ ຫຼືວ່າພະນັກງານ ພໍ່ຄ້າຊາວຂາຍ ສາມາດເຂົ້າມາຊິມ ເຂົ້າມາແວະໄດ້ເລີຍ. ແລະອີກຢ່າງຈະເປັນໂຊນຂອງກາເຟ ຈະເປັນໂຊນຂອງຂອງຫວານ ຈະເປັນໂຊນກັບເຂົ້າ ແລ້ວກໍຈະມີຫ້ອງ VIP ຮັບລູກຄ້າອີກ. ແມ່ນລະ. ຢາກຮູ້ວ່າຖ້າວ່າທາງຮ້ານຂອງເຮົາຮັບຈັດງານບໍ່ອ້າຍແຂກ? ຈັດງານລ້ຽງ ງານວັນເກີດ ງານປາຕີ້ຈັ່ງຊີ້ເນາະ. ພວກເຮົາຈັດເນາະ ກໍຜ່ານມາກໍມີບັນດາກົມກອງກະຊວງ ແລ້ວກໍມາໃຊ້ບໍລິການພວກເຮົາໄປແລ້ວ ກໍຖືວ່າໄດ້ຮັບຄວາມປະທັບໃຈ ແລ້ວກໍ ເຈົ້າ ຊົມຍ້ອງຍໍພວກເຮົາວ່າພວກເຮົາແມ່ນບໍລິການທັງອາຫານ ແລະກໍສະຖານທີ່ໄດ້ດີເນາະ. ເຈົ້າ ເຈົ້າ ໂດຍອ້າຍແຂກ ແລ້ວທາງຮ້ານຂອງພວກເຮົານີ້ຮັບຮອງແຂກໄດ້ປະມານຈັກຄົນອ້າຍແຂກ? ເນາະ ໃນຮ້ານຂອງເຮົານີ້ກໍໄດ້ສາມາດຮັບຮອງແຂກໄດ້ທັງໝົດປະມານ 300 ຄົນ. 300 ຄົນ. ແລ້ວການບໍລິການກໍຄືລູກຄ້າເນາະ ລູກຄ້າທີ່ວ່າເຂົ້າມາສ່ວນຫຼາຍຈະເປັນກຸ່ມປະເພດໃດ? ລູກຄ້າທີ່ເຂົ້າມາສ່ວນຫຼາຍຈະເປັນກຸ່ມຜູ້ມີສູງອາຍຸ ແລ້ວກໍບັນດາໄວລຸ້ນນັກຮຽນນັກສຶກສາ ຄັນແມ່ນ ເຈົ້າ ມາໃຊ້ບໍລິການຫຼາຍໃນຕອນພາກສວຍ ແລະ ພາກແລງເນາະ. ສຳລັບທາງພວກເຮົາກໍມີໂຊນຫ້ອງ VIP ໄວ້ສຳລັບຮັບແຂກ ແລ້ວກໍລະດັບຜູ້ໃຫຍ່ແນ່ນອນ ແລ້ວກໍມີຫ້ອງທົ່ວໄປທີ່ສາມາດບໍລິການໃຫ້ປວງຊົນທຸກຄົນແມ່ນສາມາດນຳໃຊ້ບໍລິການໄດ້ ແລະ ພວກເຮົາກໍຍັງມີຮ້ານກາເຟຫັ້ນ ໄວ້ນັ່ງລົມວຽກກັນ ຫຼືໄວ້ໃຊ້ອິນເຕີເນັດ ໄວຟາຍ ພວກເຮົາກໍສາມາດໃຫ້ຟຣີ ເຮັດແບບຮ້ານຄອບຄົວເນາະ. ເປັນຮ້ານຄອບຄົວ. ຜູ້ມາໃຊ້ບໍລິການກໍໃຫ້ຖືວ່າເປັນຄອບຄົວກັນເອງເນາະ. ມີຫຍັງກໍແມ່ນສາມາດສັ່ງພວກເຮົາໄດ້ວ່າຕ້ອງການເມນູແນວໃດ ຕ້ອງການເຮັດແນວໃດ ພວກເຮົາກໍສາມາດ ພ້ອມແລ້ວທີ່ໃຫ້ຄວາມຮ່ວມມື ແລະ ເຕັມໃຈບໍລິການໃຫ້ລູກຄ້າ. ເຈົ້າ. ສະຖານີຈອດລົດພວກເຮົາກໍຖືວ່າກວ້າງຂວາງເນາະ ພວກເຮົາກໍມີເດີ່ນຈອດລົດຢູ່ທີ່ທາງຮ້ານບັນເທີງ ຈຳປາ ຈຳປາແຊັນເນາະ ແຊັນຈຳປາເນາະ ຫ່າງຈາກຮ້ານເຮົາໄປປະມານ 20 ແມັດເນາະ. 20 ແມັດ. ສາມາດຈອດໄດ້ຕະຫຼອດ 24 ຊົ່ວໂມງເລີຍເນາະ. ຖືວ່າຍ່າງໄປມາແບບສະດວກສະບາຍ. ບາງທ່ານທີ່ວ່າ ອູ້ ມາແບບເຫັນຮ້ານກັບເຂົ້າລາວ ເບິ່ງຄືວ່າ ອູ້ ລົດເຕັມ ຄືບໍ່ມີສະຖານທີ່ຈອດລົດ. ໂຕນີ້ໃຫ້ຮັບປະກັນເລີຍວ່າເພິ່ນມີສະຖານທີ່ຈອດລົດຢູ່ທາງດ້ານຂ້າງເນາະ ຊຶ່ງຫ່າງຈາກຮ້ານເພິ່ນໄປປະມານ 20 ແມັດ. ຖ້າວ່າ 20 ກິໂລແມັດນີ້ ປ້າ ໂອ້ ຍ່າງຈົນເມື່ອຍ. ບໍ່ໄດ້ມາກິນເຂົ້າແຊບ. ຂໍຝາກຝັງນຳບັນດາທ່ານຜູ້ຊົມທາງບ້ານ ກໍໃຫ້ເຂົ້າມາໃຊ້ບໍລິການນຳຮ້ານອາຫານກັບເຂົ້າລາວຂອງພວກເຮົາ ກໍເພາະວ່າຄົນລາວຊ່ອຍກັນເນາະ. ຖ້າທ່ານບໍ່ຮູ້ກໍສາມາດຕິດຕໍ່ມາໄດ້ທາງເບີໂທລະສັບ 55615430 ແລະ ເບີຕັ້ງໂຕະ 021255275 ເນາະ. ເຊິ່ງຮ້ານພວກເຮົາຕັ້ງຢູ່ບ້ານຂຸນຕາທົ່ງ ຖະໜົນຫຼວງພະບາງໃນເມື່ອກ່ອນ, ປັດຈຸບັນນີ້ເພິ່ນເອີ້ນວ່າຖະໜົນສຸພັນນະວົງເນາະ. ແລ້ວກໍໃນມື້ນີ້ຕ້ອງຂໍຂອບໃຈອ້າຍແຂກ ແລ້ວກໍທີ່ວ່າເອື້ອເຟື້ອສະຖານທີ່ໃນການຖ່າຍທຳໃຫ້ພວກເຮົາ ແລ້ວກໍພ້ອມທີ່ມາແນະນຳເມນູດີໆ ເຈົ້າ ໃຫ້ພວກເຮົາໃນມື້ນີ້. ຕ້ອງຂໍຂອບໃຈອ້າຍແຂກຫຼາຍໆ ແລ້ວກໍສະບາຍດີທ່ານຜູ້ຊົມໄປນຳເນາະ. ພົບກັນໃໝ່ໃນອາທິດໜ້າກັບລາຍການພາທ່ຽວພາເພີນ. ສະບາຍດີ.